ຢູ່ໃນໝູ່ບ້ານແຫ່ງໜຶ່ງ ມີຫຼາຍຄອບຄົວອາໄສຢູ່ນຳກັນ. ໜຶ່ງໃນນັ້ນກໍແມ່ນມີຄອບຄົວທ້າວດຳ. ທ້າວດຳນີ້ກໍເປັນຄົນຂາວຄືພວກເຮົານີ້ແຫຼະ ເປັນຄົນຄືພວກເຮົານີ້ ຄົນຮູ້ຜູ້ດີ. ຕ່າງແຕ່ວ່າພໍ່ແມ່ເພິ່ນຊື່ໃຫ້ວ່າທ້າວດຳ. ທ້າວດຳນີ້ເປັນຄົນຂີ້ດື້ ໄປໂຮງຮຽນບໍ່ຟັງຄວາມພໍ່ ບໍ່ຟັງຄວາມແມ່ ໄປໂຮງຮຽນກໍບໍ່ຟັງຄວາມນາຍຄູ ນາຍຄູວ່າ ອັນນັ້ນ ດຳເອີຍ ເຈົ້າຢ່າຊິຫຍອກກັນເດີດຳເດີ ເຈົ້ານາຍ ໝູ່ເຈົ້າແລ່ນຕຳກັນໄດ້ຫັ້ນ ກໍບໍ່ສົນ ຫຍອກກັນ. ເວລາມາຮອດເຮືອນກະ ແມ່ວ່າ ດຳເອີຍ ກ່ອນລູກຊິກິນເຂົ້າ ໃຫ້ລູກນັ້ນເດີ ໃຫ້ລູກລ້າງມືກ່ອນຈັ່ງກິນເຂົ້າ. ທ້າວດຳກໍບໍ່ລ້າງ ມືດຳໆ ຄືຈັ່ງຊີ້ ກໍໄປຈົກກິນເຂົ້າເດີ ໝໍດຳກໍໄດ້. ເວລາໄປອາບນ້ຳ ພໍ່ແມ່ວ່າ ດຳເອີຍ ດຳເອີຍ ໃຫ້ລູກໄປອາບນ້ຳຫັ້ນ ເວລາລູກໄປອາບນ້ຳຫັ້ນ ໃຫ້ລູກສູສະບູເດີ ຫົກຂີ້ໄຄເດີລູກເດີ. ໂດຍ. ເພິ່ນໂຕເຮົາຈັ່ງຊິຂາວ. ທ້າວດຳກໍບໍ່ຫົກນະ. ໂດຍ. ລູກຊິຫົກເອງ. ລູກຊິຫົກເອງບໍ່? ໂດຍ. ປາໂຕແລ່ນໂຕນນ້ຳຕວາມຂຶ້ນມາ ຂີ້ຕົມກໍເຕັມໂຕຂຶ້ນມາ ບໍ່ສົນນຸ່ງເຄື່ອງນຸ່ງຂອງນະ ນຸ່ງເຄື່ອງປຽກເລີຍ ໝໍດຳກໍໄດ້. ໝໍດຳ ຮະ. ເວລາຮອດຍາມນອນບັດນີ້ ຮອດຍາມນອນ ພໍ່ກັບແມ່ເພິ່ນວ່າ ດຳເອີຍ ກ່ອນລູກຊິນອນຫັ້ນ ໃຫ້ລູກອັນນັ້ນເດີລູກເດີ. ໂດຍ. ໃຫ້ລູກຍ່ຽວກ່ອນຈັ່ງເຂົ້າບ່ອນນອນ. ໂດຍ. ທ້າວດຳກໍບໍ່ຍ່ຽວກ່ອນຈັ່ງເຂົ້າບ່ອນນອນ ບັດໄປຍ່ຽວ ບັດເພິ່ນໄປນອນເດ້ບັດນີ້ ນອນເດິກຂຶ້ນມາກາງຄືນ ຍ່ຽວໃສ່ສົ້ງ ເພິ່ນປວດຍ່ຽວຕິ ເພິ່ນໄຫຼຍ່ຽວໃສ່ສົ້ງ. ພໍ່ແມ່ເພິ່ນວ່າໃຫ້ຍ່ຽວກ່ອນຈັ່ງເຂົ້າບ່ອນນອນ ເພິ່ນກໍບໍ່ໄປຍ່ຽວ. ໂອ້ຍ ຍ່ຽວໃສ່ສົ້ງບາດນີ້ ປຽກ ປຽກເບິດບ່ອນນອນ. ຮູ້ເມື່ອຂຶ້ນມາຍາມເຊົ້າ ຮະ ກູຍ່ຽວໃສ່ສົ້ງ ຕາຍບາດນີ້ ຕາຍ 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 ໄປໂຮງຮຽນນີ້ໝູ່ເໝັນກູຄັກແລ້ວ ບາດນີ້ກູແຮ່ງບໍ່ມັກອາບນ້ຳ ເພິ່ນວ່າ ເພິ່ນວ່າຍ່ຽວໃສ່ສົ້ງ ຍ່ຽວໃສ່ສົ້ງແລ້ວ ເພິ່ນກໍເລີຍໄປອາບນ້ຳ ອາບນ້ຳບາດນີ້ ພໍ່ແມ່ເພິ່ນບອກວ່າ ດຳເອີຍ ພໍ່ແມ່ຊິໄປຕະຫຼາດເດີລູກເດີ ໃຫ້ລູກເຝົ້າເຮືອນເດີ ຢ້ານໂຈນມາງັດເຮືອນເຮົາ. ທ້າວດຳກໍວ່າ ໂດຍ ຫາກເວົ້າກັບພໍ່ແມ່ນີ້ ໂດຍ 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 ຕະຫຼອດນະ ໂດຍ ໂດຍພໍ່ໂດຍແມ່ຕະຫຼອດ. ພໍແຕ່ພໍ່ແມ່ໄປຕະຫຼາດນະ ລັກໄປຫຼິ້ນນະ ໂດຍ ພໍ່ແມ່ຂີ່ລົດຫວິດເຮືອນປຶບ ລັກໄປຫຼິ້ນ ໄປຫຼິ້ນກໍໄປເລີຍ ໄປຫຼິ້ນນຳໝູ່ ໄປເລີຍ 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 ໄປຫຼິ້ນນຳໝໍນັ້ນ ໄປຫຼິ້ນນຳໝໍນີ້ ໝໍນີ້ຢາກກິນເຂົ້າ ມັນກໍຂຶ້ນໄປກິນເຂົ້າຢູ່ເຮືອນມັນ. ມີແຕ່ທ້າວດຳຫຼິ້ນຜູ້ດຽວຢູ່ກາງເຮືອນເພິ່ນ ຢູ່ກາງບ້ານ ຫຼິ້ນ ໂອ້ຍ ຢາກກິນເຂົ້າເດ້ ຢາກກິນເຂົ້າເດ້ ໄປເດ້ ເຊີນກູກິນເຂົ້າ ກໍບໍ່ມີຜູ້ໃດເອີ້ນເພິ່ນ. ໄປຫຼິ້ນໃໝ່ໄປເລີຍ ໄປຫຼິ້ນ ຫຼິ້ນໄປຫຼິ້ນມາ ຈັ່ງໃດກໍມືດເຂົ້າ ມືດເຂົ້າ ມືດເຂົ້າ ເພິ່ນກໍງົມແຕ່ຫຼິ້ນຢູ່ ງວກຕົກ ໂດຍ ງວກໜ້າມາທາງນີ້ ໝູ່ໜີເບິດແຫຼະ ໝູ່ໜີເບິດ ເອີ້ນຫາໃຜກໍບໍ່ເຫັນ ຫາໃຜແນມຫາໃຜກໍບໍ່ເຫັນ ແນວມັນມືດເດ້ ແນວມັນນອນ ພຸ້ນ ໝູ່ນອນເດ້ນະ ໂດຍ ມືດ ໄຫ້ບາດນີ້ ເອີຍ ຂ້ອຍຢາກເມືອຫາພໍ່ ຂ້ອຍຢາກເມືອຫາແມ່ ຂ້ອຍຢາກກິນເຂົ້າ ໄຫ້ຢູ່ຫັ້ນ ບໍ່ຮູ້ຈັກທາງເມືອຂອງເພິ່ນ ບໍ່ເຫັນຮຸ່ງ ຫຼັບແບບມືດ ແບບເຮົາຫຼັບຕາໂລດນະ ແນມຫາອີ່ສັງກໍບໍ່ເຫັນ ແນມບໍ່ເຫັນອີ່ສັງເລີຍ. ພໍດີພໍ່ເຖົ້າ ພໍ່ເຖົ້າອີ່ສັງເນາະ ລືມຊື່ລາວໄປແລ້ວ ລາວໄປພໍ້ ຮະ ໄປເມືອ ໄປເມືອ ພໍ່ເຖົ້າ ພໍ່ເຖົ້າຄຳເນາະ ພໍ່ເຖົ້າຄຳ ພໍ່ເຖົ້າຄຳລາວໄປພໍ້ ໂອ້ຍ ໃຜນີ້ມາໄຫ້ຢູ່ນີ້ ສຽງຄືບັກດຳເວີຍ ລາວວ່າ ໂອ້ຍ ບັກດຳຕະວ່ານີ້ ມຶງມາເຮັດສັງຢູ່ນີ້ ບັກຫຼ້າ ບັກຫຳ ຂ້ອຍມາຫຼິ້ນ ຂ້ອຍຫຼົງທາງເມືອ ເພິ່ນວ່າ ໄປ ກູຊິພາເມືອເອງ ພາເມືອ ເມືອຮອດເຮືອນກໍພໍດີໄດ້ຍິນສຽງພໍ່ແມ່ເພິ່ນເອີ້ນຫາ ດຳເອີຍ ມາກິນເຂົ້າເດີລູກ ໂດຍ ຮະ ມາແລ້ວບໍ່ລູກ ມາແລ້ວ ວ່າໃຜມາສົ່ງ ພໍ່ເຖົ້າຄຳມາສົ່ງ ໄປຫາອາບນ້ຳກິນເຂົ້າ ມາກິນເຂົ້າເດີລູກເດີ ໂອ້ຍ ນັບແຕ່ມື້ນັ້ນເປັນຕົ້ນມາ ເຖົ້າຄຳບໍ່ໄປຫຼິ້ນໄກທາງໃດ ພໍ່ແມ່ບອກໃຫ້ຢູ່ເຮືອນກໍຢູ່ ພໍ່ແມ່ບອກໃຫ້ເອົານ້ອງກໍ ເອົານ້ອງ ພໍ່ແມ່ບອກໃຫ້ລ້າງມືກໍລ້າງ ໄປອາບນ້ຳແຕ່ເທື່ອ ສູສະບູຄັກແນ່ ດ້ວຍຕົນເອງ ບໍ່ໃຫ້ມີໃຜບອກ. ນັບແຕ່ມື້ນັ້ນເປັນຕົ້ນມາ ເພິ່ນຫຼາບເລີຍເດ້ ເພິ່ນໄປຫຼິ້ນຈົນຮອດຄ່ຳຮອດມືດ ຈື່ເລີຍບາດນີ້ ຈົບແລ້ວ.